ະບາຍດີທ່ານຜູ້ຊົມທຸກທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສະຫວັນທີວີ. ລາຍການທີ່ຈະນຳສະເໜີຂໍ້ມູນຂ່າວສານການພັດທະນາເສດຖະກິດສັງຄົມພາຍໃນແຂວງສະຫວັນນະເຂດ. ທັງເປັນລາຍການທີ່ຈະນຳພາທ່ານໄປສຳຜັດດ້ວຍສາຍຕາກັບສິ່ງດີໆທີ່ມີພາຍໃນແຂວງສະຫວັນນະເຂດ. ກ່ອນຈະໄປເບິ່ງລາຍລະອຽດຂອງລາຍການ, ພວກເຮົາມາເບິ່ງຕົວຢ່າງທີ່ຈະນຳສະເໜີໃນມື້ນີ້ ໃນໄລຍະເວລາຂອງລາຍການສະຫວັນທີວີ. ຫຼັງຈາກທີ່ເບິ່ງຕົວຢ່າງເລັກໆນ້ອຍໆ ເພື່ອເປັນອາຫຸນອາຫານຕາ, ບັດນີ້ຈະພາທ່ານຜູ້ຊົມມາເບິ່ງເນື້ອໃນລາຍລະອຽດຂອງແຕ່ລະລາຍການ. ສະຫວັນນະເຂດນັ້ນເປັນແຂວງໃຫຍ່, ມີພົນລະເມືອງໜາແໜ້ນໃນແຕ່ລະມື້ແຕ່ລະວັນ, ແມ່ນມີຫຼາຍເຫດການທີ່ເກີດຂຶ້ນ. ຕາບໃດທີ່ໃນໂລກເຮົາຍັງໝູນໄປເລື້ອຍໆ, ເຫດການຕ່າງໆກໍຈະມີມາໃຫ້ເຫັນຄຽງຄູ່ກັນໄປ. ເຫດການຕ່າງໆເຫຼົ່ານີ້ພວກເຮົາຈະນຳສະເໜີໃຫ້ທ່ານໄດ້ຮູ້ໃນໄລຍະເວລາຂອງສະຫວັນວັນໃໝ່. ສະພາປະຊາຊົນແຂວງສະຫວັນນະເຂດ ຮ່ວມກັບອົງການປົກຄອງແຂວງ ປຶກສາຫາລືກ່ຽວກັບວຽກງານການດຳເນີນກອງປະຊຸມສະໄໝສາມັນເທື່ອທີ 1 ໂດຍຄາດວ່າຈະຈັດຂຶ້ນໃນຕົ້ນເດືອນທັນວາ 2016 ນີ້, ເຊິ່ງຈະໄດ້ມີການຮັບຟັງບົດລາຍງານການພັດທະນາເສດຖະກິດສັງຄົມຂອງແຂວງ, ພະແນກແຜນການ ແລະ ການລົງທຶນ ແລະ ພະແນກການເງິນແຂວງ, ພ້ອມທັງຄວາມຄືບໜ້າວຽກງານການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ລວມທັງການພັດທະນາຈຸດສຸມຕ່າງໆໃນແຂວງ ແລະ ກໍຍັງຈະໄດ້ຮັບຟັງບົດລາຍງານຂອງແນວລາວສ້າງຊາດແຂວງ ທີ່ຈະສະເໜີ ແລະ ຮັບຮອງເພີ່ມບຸກຄະລາກອນເຂົ້າເປັນສະມາຊິກສະພາແຫ່ງຊາດ. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພົບປະໂອ້ລົມກັບບັນດາພະນັກງານການນຳຂັ້ນຕ່າງໆ ພາຍໃນແຂວງສະຫວັນນະເຂດ ໃນວັນທີ 10 ຕຸລາ, ເຊິ່ງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານດ້ານຕ່າງໆ ທີ່ຄະນະພັກ, ອຳນາດການປົກຄອງແຂວງສະຫວັນນະເຂດຍາດມາໄດ້. ພ້ອມນັ້ນ, ທ່ານຍັງໄດ້ແນະນຳໃຫ້ສືບຕໍ່ເອົາໃຈໃສ່ຊີ້ນຳນຳພາ, ຮັກສາສະຖຽນລະພາບທາງດ້ານການເມືອງໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ພ້ອມກັນແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ. ສິ່ງສຳຄັນຕ້ອງປັບປຸງຍົກລະດັບກຳລັງປະກອບອາວຸດຢູ່ຂັ້ນຮາກຖານ ເພື່ອເປັນເຈົ້າການໃນການປົກປັກຮັກສາຜົນປະໂຫຍດຂອງປະຊາຊົນບັນດາເຜົ່າ. ໂອກາດສະເຫຼີມສະຫຼອງວັນຄູແຫ່ງຊາດທີ່ຈັດໃນວັນທີ 6 ຕຸລາ, ທ່ານ ສັນຕິພາບ ພົມວິຫານ ເຈົ້າແຂວງສະຫວັນນະເຂດ ຮຽກຮ້ອງໃຫ້ພະນັກງານຄູອາຈານໃນທົ່ວແຂວງ ຈົ່ງໄດ້ເອົາໃຈໃສ່ພັດທະນາຕົນເອງ ເປັນແບບຢ່າງທີ່ດີແກ່ປວງຊົນ, ສຶກສາອົບຮົມການເມືອງແນວຄິດ, ຄຸນສົມບັດສິນທຳປະຕິວັດໃຫ້ແກ່ນັກຮຽນຂອງຕົນ, ໂດຍສອດແຊກເຂົ້າໃນຊົ່ວໂມງສອນໃນແຕ່ລະວິຊາ, ສ້າງໃຫ້ສະຖາບັນການສຶກສາມີສິ່ງແວດລ້ອມທີ່ດີ ແລະ ກາຍເປັນໂຮງຮຽນຕົວແບບ, ໂຮງຮຽນສີຂຽວ, ສະອາດສວຍງາມ ແລະ ມີຄວາມເຂັ້ມແຂງທາງດ້ານວິຊາການ, ກາຍເປັນສິ່ງດຶງດູດຈິດໃຈ, ທັງເປັນໜ້າເຊື່ອຖືໄດ້ ແລະ ເຮັດໃຫ້ພໍ່ແມ່ຜູ້ປົກຄອງມີຄວາມໝັ້ນໃຈຢາກສົ່ງລູກຫຼານຂອງຕົນເຂົ້າໂຮງຮຽນຫຼາຍຂຶ້ນ. ເນື່ອງໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ, ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ຈັດພິທີປະດັບຫຼຽນໄຊ, ໃບຍ້ອງຍໍປະເພດຕ່າງໆ ໃຫ້ບັນດາກົມກອງ, ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການພັດທະນາວຽກງານການສຶກສາ ໃນວັນທີ 6 ຕຸລາ, ໂດຍທ່ານປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນໄຊແຮງງານຊັ້ນ 2 ໃຫ້ພາກສ່ວນກົມກອງ, ບຸກຄົນທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນວຽກງານຂະບວນການລົບລ້າງຄວາມບໍ່ຮູ້ໜັງສື ແລະ ຈົບຊັ້ນປະຖົມບຳລຸງທົ່ວແຂວງສະຫວັນນະເຂດ ແຕ່ປີ 1996 ຫາປີ 2014 ທັງໝົດມີ 22 ທ່ານ ແລະ ຫົກກົມກອງ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍໃຫ້ນັກຮຽນເກັ່ງລະດັບພາກພື້ນ ແລະ ລະດັບຊາດ ໃນການຕອບຄຳຖາມວິທະຍາສາດອາຊຽນ ວິຊາພາສາອັງກິດ ທີ່ສາມາດຍາດໄດ້ອັນດັບໜຶ່ງໃນລະດັບພາກພື້ນ ແລະ ນັກຮຽນເກັ່ງທີ່ສາມາດແຂ່ງຂັນຍາດໄດ້ອັນດັບໜຶ່ງທາງດ້ານ Microsoft Excel ແລະ Word 2010. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຢ້ຽມຢາມເຂດເສດຖະກິດພິເສດ ແລະ ພື້ນຖານເສດຖະກິດຢູ່ແຂວງສະຫວັນນະເຂດໃນວັນທີ 10 ຕຸລາ ເປັນຕົ້ນແມ່ນຢ້ຽມຢາມໂຮງງານຜະລິດເຄື່ອງເອເລັກໂທຣນິກໃນເຂດເສດຖະກິດພິເສດສະຫວັນເຊໂນ ເຊິ່ງເປັນຂົງເຂດກຳລັງໄດ້ຮັບຄວາມສົນໃຈຈາກນັກລົງທຶນ ໂດຍໄດ້ດຳເນີນການເກືອບ 50 ບໍລິສັດ. ນອກຈາກນີ້ກໍຍັງໄດ້ໄປຢ້ຽມຢາມສູນຜະລິດ ແລະ ຂະຫຍາຍແນວພັນພືດທ່າສະໂນ ກ່ຽວກັບການປະຕິບັດວຽກງານພາຍໃນສູນ, ຕົ້ນຕໍກໍແມ່ນການຜະລິດແນວພັນເຂົ້າທ່າສະໂນໄດ້ເຖິງ 10 ກວ່າແນວພັນ. ພ້ອມສືບຕໍ່ຢ້ຽມຢາມສະພາບການຜະລິດ ແລະ ເກັບກ່ຽວມ້ຽນມັດເຂົ້ານາປີຂອງປະຊາຊົນຢູ່ບ້ານຄຳປາແໜ ແລະ ບ້ານປ່າກ້ວຍ ເມືອງຈຳພອນ ຢູ່ໃນໂຄງການລຶບລ້າງຄວາມທຸກຍາກຂອງໂຮງງານຜະລິດນ້ຳດື່ມນ້ຳກ້ອນໂລມາຄຳ. ແຂວງສະຫວັນນະເຂດຈັດພິທີເປີດການນຳໃຊ້ສາຍສົ່ງສະຖານີໄຟຟ້າ 115 ກິໂລໂວນ ເມືອງພີນ ສາລະວັນ ເຊິ່ງໄດ້ຈັດຂຶ້ນໃນວັນທີ 1 ຕຸລາ ເຊິ່ງແມ່ນໂຄງການທີ່ເຊື່ອມຕໍ່ສາຍສົ່ງແຮງສູງ 115 ກິໂລໂວນ ລະຫວ່າງແຂວງສະຫວັນນະເຂດຫາແຂວງສາລະວັນ ແລະ ແຂວງເຊກອງ, ພ້ອມທັງເຊື່ອມຕໍ່ກັບບັນດາເຂື່ອນຕ່າງໆ ທາງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຕົ້ນ ເຂື່ອນຫ້ວຍລຳພັນໃຫຍ່, ເຂື່ອນເຊເຊັດ 1, ເຊເຊັດ 2, ເຊໂປນ 3, ເຊລະນອງ 1 ແລະ ເຊລະນອງ 2 ແລະ ສິ່ງສຳຄັນຍັງເປັນຈຸດເຊື່ອມຕໍ່ກັບລະບົບສາຍສົ່ງ 115 ກິໂລໂວນ ຂອງສາທາລະນະລັດສັງຄົມນິຍົມຫວຽດນາມໃນອະນາຄົດ. ສາຍສົ່ງດັ່ງກ່າວສາມາດເຊື່ອມຕໍ່ກັບສາຍສົ່ງບໍ່ຄຳທອງເຊໂປນເປັນວົງແຫວນ ເພື່ອຮັບປະກັນການສະໜອງພະລັງງານໄຟຟ້າໃຫ້ແກ່ເຂດເສດຖະກິດພິເສດສະຫວັນເຊໂນ ໂດຍໃຊ້ເວລາໃນການກໍ່ສ້າງ 24 ເດືອນ ແລະ ສຳເລັດກ່ອນແຜນການປະມານ 7 ເດືອນ. ແຂວງສະຫວັນນະເຂດຈັດພິທີມອບຮັບສະລອຍນ້ຳຈາກບໍລິສັດລາວເວີນສະຫວັນຈຳກັດໃນວັນທີ 6 ຕຸລາ. ສະລອຍນ້ຳແຫ່ງນີ້ດຳເນີນການກໍ່ສ້າງມາແຕ່ປີ 2011 ຕັ້ງຢູ່ສະໜາມກິລາຫຼັກ 4 ແຂວງສະຫວັນນະເຂດ, ເຊິ່ງເປັນສະລອຍນ້ຳແຫ່ງທຳອິດຂອງແຂວງສະຫວັນນະເຂດ, ມີຂະໜາດກວ້າງ 25 ແມັດ ແລະ ຍາວ 50 ແມັດ, ມີລະບົບນ້ຳ, ລະບົບໄຟ ແລະ ອາຄານອຳນວຍຄວາມສະດວກ, ລວມມູນຄ່າການກໍ່ສ້າງທັງໝົດ 2 ຕື້ 185 ລ້ານກີບ ແລະ ມອບເປັນຂອງຂວັນໃຫ້ແກ່ແຂວງສະຫວັນນະເຂດເພື່ອຄຸ້ມຄອງ ແລະ ນຳໃຊ້ຕໍ່ໄປ. ພ້ອມນີ້ກໍໄດ້ມອບເງິນສົດຈຳນວນ 315 ລ້ານກີບ ເພື່ອໃຊ້ເຂົ້າໃນການບູລະນະ ກໍຄືການເຄື່ອນໄຫວວຽກງານດ້ານກິລາຕໍ່ໄປ. ເມືອງວິລະບູລີຈັດພິທີທຳລາຍສິນຄ້າເກືອດຫ້າມ ແລະ ສິນຄ້າໝົດອາຍຸ ໃນວັນທີ 29 ກັນຍາທີ່ຜ່ານມາ. ໃນການເຄື່ອນໄຫວວຽກງານຂອງຄະນະກຳມະການກວດກາຕົວຈິງ ພົບເຫັນອາຫານ, ເຄື່ອງດື່ມ, ສິນຄ້າແປກປອມ ແລະ ສິນຄ້າໝົດອາຍຸ ມີທັງໝົດສີ່ແຫຼ່ງ, ມີ 57 ຫ້າງຮ້ານ, ສາມາດອາຍັດສິນຄ້າປະເພດຕ່າງໆໄດ້ທັງໝົດ 221 ລາຍການ. ໃນນີ້ມີປະເພດອາຫານສຳເລັດຮູບ, ເຄື່ອງດື່ມ, ສິນຄ້າເກືອດຫ້າມປະເພດເຄື່ອງສຳອາງ, ສິ່ງຊັ່ງນ້ຳໜັກ, ສິນຄ້າເກືອດຫ້າມປະເພດຢາປາບສັດຕູພືດ, ລວມນ້ຳໜັກທັງໝົດ 2,115 ກິໂລກຣາມ, ເປັນມູນຄ່າທັງໝົດ 23 ລ້ານ 4 ແສນ 50 ພັນກີບ. ແຂວງສະຫວັນນະເຂດຈັດການແຂ່ງຂັນລົດອອຟໂຣດຊິງຂັນທ່ານເຈົ້າແຂວງສະຫວັນນະເຂດ ເພື່ອສົມທົບທຶນໃຫ້ມູນນິທິອາສາຊ່ວຍເຫຼືອຜູ້ປະສົບໄພແຂວງ ໃນວັນທີ 8 ຫາວັນທີ 9 ຕຸລາ. ການແຂ່ງຂັນຄັ້ງນີ້ມີລົດຈາກສະມາຄົມ ແລະ ສະໂມສອນຕ່າງໆພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດ ລວມທັງໝົດ 62 ຄັນ, ມີນັກແຂ່ງຂັນທັງໝົດ 100 ກວ່າຄົນ. ໃນນີ້ມີສະມາຄົມອອຟໂຣດຈາກນະຄອນຫຼວງວຽງຈັນ, ສະມາຄົມອອຟໂຣດຈາກລາຊະອານາຈັກໄທ, ກຸ່ມອອຟໂຣດຈາກແຂວງຄຳມ່ວນ ແລະ ຈາກສະໂມສອນລົດອອຟໂຣດແຂວງສະຫວັນນະເຂດເຈົ້າພາບ. ບໍລິສັດໄຊຍະວົງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ມອບເຄື່ອງປຣິນເຕີ ແລະ ຈໍສາຍໂປຣເຈັກເຕີ ໃຫ້ໂຮງຮຽນວິຈິດສິນ ແຂວງສະຫວັນນະເຂດ ໃນວັນທີ 3 ຕຸລາ. ອຸປະກອນທີ່ນຳມາມອບລວມມີມູນຄ່າ 3 ລ້ານ 4 ແສນ 50 ພັນກີບ. ສຳລັບໂຮງຮຽນວິຈິດສິນ ແຂວງສະຫວັນນະເຂດ ແມ່ນຂຶ້ນກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແຂວງສະຫວັນນະເຂດ ເຊິ່ງເປັນໂຮງຮຽນທີ່ສອນວິຊາຊີບ ສ້າງຝີມືແຮງງານທາງດ້ານປະຕິມາກຳ ແລະ ຈິດຕະກຳ ປະກອບມີສອງລະບົບສາຍຮຽນ ຄື ລະບົບຊັ້ນກາງ ແລະ ລະບົບຊັ້ນສູງ. ປັດຈຸບັນຈຳນວນນັກສຶກສາທີ່ເຂົ້າໄປສຶກສາວິຊາຊີບດ້ານນີ້ມີຈຳນວນບໍ່ຫຼາຍ, ແຕ່ກົງກັນຂ້າມ ຄວາມຕ້ອງການຝີມືແຮງງານດ້ານນີ້ ສັງຄົມພັດມີຄວາມຕ້ອງການຫຼາຍ. ດັ່ງທີ່ທ່ານຜູ້ຊົມໄດ້ຊົມຜ່ານໄປແລ້ວນັ້ນ ແມ່ນເຫດການສ່ວນໜຶ່ງທີ່ເກີດຂຶ້ນພາຍໃນແຂວງສະຫວັນນະເຂດ ແລະ ຍັງມີອີກຫຼາຍເລື່ອງລາວທີ່ພວກເຮົາຈະທະຍອຍມານຳສະເໜີທ່ານຜູ້ຊົມ ແມ່ນບໍ່ນ້ອງ? ເຈົ້າ ແມ່ນແລ້ວ. ແຕ່ລະຄັ້ງທີ່ອອກອາກາດລາຍການສະຫວັນທີວີຂອງພວກເຮົາ ແມ່ນຈະນຳພາທ່ານໄປຮູ້ຈັກກັບສິ່ງດີໆທີ່ມີພາຍໃນແຂວງສະຫວັນນະເຂດ ເຊິ່ງກໍມີຢູ່ຢ່າງຫຼວງຫຼາຍພາຍມາກ. ອົດໃຈລໍຖ້າຈັກບຶດໜຶ່ງ ແລ້ວທ່ານຈະໄດ້ຮູ້ໄດ້ເຫັນໃນສິ່ງທີ່ທ່ານຄວນຈະເຫັນ ເປັນສິ່ງທີ່ຫາເບິ່ງຍາກໃນບ່ອນອື່ນ ແຕ່ຊ້ຳພັດມີຢູ່ໃນແຂວງສະຫວັນນະເຂດ ທ່ານຜູ້ຊົມ. ເຈົ້າ ຖ້າຈັກໜ້ອຍ. ເປັນຈັ່ງໃດປານາມີ ອອກພັນສາແລ້ວເນາະ ອາກາດກະໜາວອີກ ບໍ່ຢາກມີຄູ່ມີຄີງແດ່ບໍ່? ແລ້ວອ້າຍເດລະ? ໂອ້ຍ ຄັນເວົ້າເລື່ອງນີ້ມາກະຄິດເຫັນຄຳເວົ້າຂອງພໍ່ແມ່ເພິ່ນສອນໄວ້ມາຕະຫຼອດວ່າ ການສ້າງເປັນພໍ່ນີ້ມັນງ່າຍ ແຕ່ສ້າງເປັນຄອບເປັນຄົວນີ້ມັນຍາກເດ້ນ້ອງເອີຍ. ນັ້ນແຫຼະອ້າຍເອີຍ ຖ້າເຮົາບໍ່ສ້າງພື້ນຖານໄວ້ແຕ່ຕອນຍັງໜຸ່ມຍັງແໜ້ນ ບັດມີຄອບມີຄົວມາ ກໍຖືກຖ້າຮັບຢູ່ຄືເກົ່າ. ແມ່ນ, ນອກຈາກເປັນບັນຫາສຳລັບຄອບຄົວຕົນເອງແລ້ວ ຍັງເປັນບັນຫາໃຫ້ຄົນອ້ອມຂ້າງອີກ, ດັ່ງຄຳເວົ້າຂອງທ່ານໄກສອນ ພົມວິຫານ ເວົ້າວ່າ ຄອບຄົວຮັ່ງມີ ປະເທດຊາດຈຶ່ງຈະຮັ່ງມີ. ເຈົ້າ, ຖ້າຢາກໃຫ້ປະເທດຊາດຈະເລີນຮຸ່ງເຮືອງ ສຳລັບຄອບຄົວກໍຕ້ອງໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ເຊິ່ງບັນຫານີ້ທຸກພາກສ່ວນໃນສັງຄົມກໍຊ່ວຍກັນລຶບລ້າງຄວາມທຸກຍາກໃຫ້ໄດ້. ແມ່ນລະ, ທາງລາຍການສະຫວັນທີວີຂອງພວກເຮົາ ກໍຈະສຸມທຸກຄວາມພະຍາຍາມເພື່ອເປັນສື່ກາງນຳສະເໜີຜົນງານໃນການລຶບລ້າງຄວາມທຸກຍາກມາໃຫ້ທ່ານຜູ້ຊົມໄດ້ຮັບຮູ້. ຕໍ່ໄປພວກເຮົາໄປເບິ່ງທ່າແຮງອີກສ່ວນໜຶ່ງ ກ່ຽວກັບການລຶບລ້າງຄວາມທຸກຍາກໃນໄລຍະເວລາຂອງສະຫວັນບ້ານເຮົາ. ຄວາມທຸກຍາກເປັນບັນຫາທີ່ສຳຄັນ ເຊິ່ງທົ່ວໂລກໃຫ້ຄວາມສົນໃຈ, ໂດຍສະເພາະຢ່າງຍິ່ງປະເທດທີ່ກຳລັງພັດທະນາ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວກໍເຊັ່ນດຽວກັນ, ລັດຖະບານມີນະໂຍບາຍ ເປົ້າໝາຍທີ່ຈະແກ້ໄຂບັນຫາຄວາມທຸກຍາກໃຫ້ໝົດສິ້ນໄປຈາກປະເທດ, ເພື່ອສ້າງພື້ນຖານການພັດທະນາໃຫ້ປະເທດມີຄວາມຈະເລີນ, ໝັ້ນຄົງ ແລະ ມັ່ງຄັ່ງເຂັ້ມແຂງຢ່າງຍືນຍາວ. ບັນຫາຄົນຂໍທານ ເຊິ່ງເປັນໜຶ່ງໃນການສະແດງອອກເຖິງຄວາມທຸກຍາກຂອງສັງຄົມມະນຸດ, ເກີດມີມາຢ່າງຍືດເຍື້ອຍາວນານ. ການແກ້ໄຂບັນຫາດັ່ງກ່າວ ໂດຍອາໄສແຕ່ພາກລັດນັ້ນຍັງບໍ່ພຽງພໍ. ຕ້ອງໄດ້ມີການປະສານລະຫວ່າງໜ່ວຍງານທັງພາກລັດ, ເອກະຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອຮ່ວມກັນແກ້ໄຂບັນຫາຢ່າງຈິງຈັງ. ບ້ານຄຳປາແໜ ແລະ ບ້ານປ່າກ້ວຍ ເມືອງຈຳພອນ ແຂວງສະຫວັນນະເຂດ ກໍແມ່ນບ້ານທີ່ຍັງເປັນບ້ານທີ່ບໍ່ທັນຫຼຸດພົ້ນອອກຈາກຄວາມທຸກຍາກ, ໂດຍມີປະຊາຊົນຫຼາຍສິບຄົວເຮືອນພາກັນໄປຂໍທານ, ເຊິ່ງເກີດຈາກປັດໄຈຫຼາຍດ້ານ, ເປັນຕົ້ນແມ່ນຄວາມຊິນເຄີຍທີ່ສືບທອດການຂໍມາແຕ່ອະດີດ, ລວມທັງສະພາບແວດລ້ອມອື່ນໆທີ່ບີບບັງຄັບ ອັນບໍ່ເອື້ອອຳນວຍໃຫ້ແກ່ການຜະລິດກະສິກຳ. ເພື່ອລຶບລ້າງຄວາມທຸກຍາກຕາມແນວທາງຂອງລັດຖະບານ, ທາງເມືອງຈຳພອນໄດ້ປຸກລະດົມການມີສ່ວນຮ່ວມຈາກພາກເອກະຊົນພາຍໃນ ແລະ ຕ່າງປະເທດ ເພື່ອຈັດຕັ້ງປະຕິບັດຂະບວນການແຂ່ງຂັນຮັກຊາດ, ສ້າງບ້ານພັດທະນາ ແລະ ຜັນຂະຫຍາຍວຽກງານສາມສ້າງເຂົ້າສູ່ລວງເລິກ ຕາມທິດຊີ້ນຳຂອງສູນກາງພັກທີ່ເປັນໜ້າທີ່ ແລະ ຄວາມຮັບຜິດຊອບລວມຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນ. ຈາກການປຸກລະດົມໃນຄັ້ງນີ້, ໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ ໄດ້ຍື່ນມືເຂົ້າມາມີສ່ວນຮ່ວມໃນການແກ້ໄຂຄວາມທຸກຍາກ ແລະ ສຸມໃສ່ຢ່າງເອົາຈິງເອົາຈັງ, ໂດຍສົມທົບກັບອຳນາດການປົກຄອງທຸກຂັ້ນ, ພ້ອມພາກັນແກ້ໄຂຄອບຄົວຄົນຂໍທານ, ເຊິ່ງມີການຈັດສັນອາຊີບຄົງທີ່ໃຫ້ຊາວບ້ານຢູ່ບ້ານຄຳປາແໜ ແລະ ບ້ານປ່າກ້ວຍ, ເພື່ອຫັນຈາກຄວາມມັກງ່າຍ ຊອກຢູ່ຫາກິນດ້ວຍການໄປຂໍທານທີ່ມີມາແຕ່ດົນນານນັ້ນ ໃຫ້ຫັນປ່ຽນໂດຍການມີວຽກເຮັດງານທຳ. ເປັນຜົນສຳເລັດພື້ນຖານໃນການແກ້ບັນຫາຄວາມທຸກຍາກຂອງປະຊາຊົນທັງສອງບ້ານ, ນັ້ນຄື ແກ້ໄຂບັນຫາທີ່ຢູ່ອາໄສ, ການບໍລິໂພກ, ເຄື່ອງນຸ່ງຫົ່ມ, ນ້ຳສະອາດ, ການຮັກສາສຸຂະພາບ ແລະ ການສຶກສາ. ເຊິ່ງສິ່ງເຫຼົ່ານີ້ໄດ້ຮັບການເຂົ້າເຖິງ ແລະ ມາສູ່ປະຊາຊົນຜູ້ທຸກຍາກຂອງທັງສອງບ້ານດັ່ງກ່າວນີ້ແລ້ວ. ເປົ້າໝາຍການພັດທະນາຄວາມເປັນຢູ່ຂອງປະຊາຊົນທັງສອງບ້ານ, ໂດຍສະເພາະຄອບຄົວທຸກຍາກໃນຈຳນວນ 27 ຄອບຄົວໃນກຸ່ມເປົ້າໝາຍ ແລະ ອີກ 24 ຄອບຄົວນອກເປົ້າໝາຍ ຄື ການແກ້ບັນຫາຄວາມທຸກຍາກ ແລະ ຍົກລະດັບຄຸນນະພາບຊີວິດຂອງເຂົາເຈົ້າ, ມຸ່ງສູ່ການພັດທະນາໃນທຸກດ້ານ. ດ້ວຍເຫດນີ້, ທາງໂຄງການລຶບລ້າງຄວາມທຸກຍາກຂອງທາງໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ ສົມທົບກັບອຳນາດການປົກຄອງທຸກຂັ້ນ ຊຸກຍູ້ສ້າງກິດຈະກຳປ່ຽນແປງໃໝ່ ໂດຍເອົາປະຊາຊົນເປັນໂຕຕັ້ງ. ໂຮງງານນ້ຳດື່ມນ້ຳກ້ອນໂລມາຄຳພວກເຮົານີ້ມີສ່ວນຮ່ວມເນາະ, ບໍ່ແມ່ນພວກເຮົາເຮັດເບັດເສັດ, ພວກເຮົານີ້ມີສ່ວນຮ່ວມ ເພາະວ່າວຽກອັນນີ້ພວກເຮົາກໍບໍ່ເຄີຍເຮັດມາກ່ອນເນາະ ອັນນີ້ນະ. ພຽງແຕ່ເຮົາຕັ້ງຫົວຂໍ້ໄວ້ວ່າ ພວກເຮົາຈະບໍລິຫານຈັດການ ມີສ່ວນຮ່ວມໂຄງການລຶບລ້າງຄວາມທຸກຍາກຢູ່ສອງບ້ານນີ້ 27 ຄອບຄົວເປົ້າໝາຍໃນເບື້ອງຕົ້ນນັ້ນເນາະ, ຄຳປະແໜ ປາກ້ວຍນີ້ຫັ້ນ. ພວກເຮົາຈະບໍລິຫານຈັດການລັກສະນະຄ້າຍຄືກັນກັບການເຮັດທຸລະກິດ, ພວກເຮົາກໍຕັ້ງຫົວຂໍ້ໄວ້ແນວນັ້ນ. ຈັ່ງຊັ້ນພວກເຮົາບໍລິຫານຈັດການລັກສະນະແນວນັ້ນ. ພວກເຮົາກະບໍ່ໄດ້ໄລ່ລຽງຄືວ່າທຸກຢ່າງຕ້ອງຜົນປະໂຫຍດ. ຜົນປະໂຫຍດພວກເຮົານີ້ຢາກໄດ້ເນາະ, ຢາກຕ້ອງການໃຫ້ປະຊາຊົນນັ້ນຫຼຸດພົ້ນຈາກຄວາມທຸກຍາກ, ກຸ້ມຢູ່ກຸ້ມກິນ ຢືນເດີນລຳແຂ້ງລຳຂາເຂົາເຈົ້າອັນນີ້ເນາະ, ເຂົາເຈົ້າຮູ້ເຮັດຮູ້ສ້າງຈັ່ງຊັ້ນເດ້ເນາະ. ແຕ່ວ່າເຕັກນິກທັງໝົດນັ້ນ ແນ່ນອນແຫຼະ ອັນນີ້ພວກເຮົາກໍບໍ່ມີເນາະເລື່ອງນີ້ຫັ້ນນະ. ອາໄສເອົາທາງເບື້ອງສູນແນວພັນເຂົ້າທາຊິໂນ ດຣ. ພູລາໄລ ມາຊ່ອຍ, ເພິ່ນກໍລົງມາສາມສີ່ເທື່ອເນາະ, ມາເອົາດິນໄປວິໄຈ ແລ້ວກໍຄົ້ນຄວ້າ ແລ້ວກໍແນະນຳວ່າເຮັດແນວໃດ. ພວກເຮົາກໍມີວິຊາການເຕັກນິກຈາກສູນປະຈຳກຸ່ມບ້ານ 14 ຂອງເມືອງຈຳພອນເພິ່ນເດ້ເນາະ ຢູ່ນີ້. ແລ້ວພວກເຮົາກໍມີເຕັກນິກ ທ່ານເອເຢັນນັ້ນ ທີ່ເປັນຄອບຄົວຕົວແບບຂອງເມືອງຊົນ, ພວກເຮົາກໍຫາເພິ່ນນັ້ນມາຊ່ອຍເນາະ, ມາຊ່ອຍພາກສະໜາມກັບພວກເຮົາ ກັບທີມໂລມາຄຳພວກເຮົາ, ແລ້ວກໍປະສົມປະສານກັບອຳນາດການປົກຄອງ ກັບພໍ່ແມ່ປະຊາຊົນເປັນຄວາມເອກະພາບ. ພວກເພິ່ນເອກະພາບນັ້ນແຫຼະຈຶ່ງເຮັດໄດ້. ເບື້ອງອຳນາດການປົກຄອງເພິ່ນເນາະ, ການນຳຂອງເມືອງບໍ ຂອງແຂວງບໍ, ເພິ່ນກໍຊີ້ນຳການຈັດຕັ້ງຂອງເພິ່ນແຫຼະ ນັ້ນເນາະ. ຕ້ອງໄດ້ເອົາໃຈໃສ່ນຳໂຄງການໂຕນີ້. ພວກເຮົາກໍເຮັດເລື່ອງກິດຈະກຳຮ່ວມທຸກຢ່າງ, ພວກເຮົາກໍໄດ້ຮັບຟັງໝົດນັ້ນແຫຼະ ການມີຄຳຄິດຄຳເຫັນຂອງແຕ່ລະໜ່ວຍງານເນາະ ຈັ່ງຊັ້ນ. ແລ້ວບວກໃສ່ວ່າພວກເຮົາກໍບໍ່ປະປະຊາຊົນ, ປະຊາຊົນນີ້ພວກເຮົາກໍໃຫ້ຄວາມສຳຄັນເພິ່ນ ເພາະວ່າເພິ່ນເປັນທ່າແຮງ. ເພິ່ນຢາກ ເພິ່ນກໍຕ້ອງອອກແຮງ, ເພິ່ນອອກແຮງ ເພິ່ນກໍຕ້ອງມີຜົນປະໂຫຍດ ຈັ່ງຊັ້ນເດ້ເນາະ. ຄັນວ່າເພິ່ນອອກແຮງແລ້ວ ຜົນປະໂຫຍດບໍ່ຕິດພັນເພິ່ນ ກໍແນ່ນອນບໍ່ເກີດ. ຈັ່ງຊັ້ນພວກເຮົາໃຫ້ຄວາມສຳຄັນໃນປະຊາຊົນກໍໄດ້. ແຕ່ວ່າຂ້າພະເຈົ້າລົງມາທຳອິດນີ້ 27 ຄອບຄົວນີ້ໄປໝົດ, ຕ້ອງໄປແຕ່ລະຄອບຄົວ ໄປຖາມຈຸດໝາຍຈຸດປະສົງ, ຄັນວ່າຊ່ອຍເຫຼືອເຈົ້າແລ້ວ ຢາກໃຫ້ເຈົ້າຫຼຸດພົ້ນທຸກນີ້ ເຈົ້າຊິເຮັດບໍ່ແບບນີ້? ຄັນບໍ່ເຮັດແບບນີ້ ເຈົ້າມີຫຍັງບໍ່ສະເໜີ? ຈັ່ງຊັ້ນເຮົາກໍຕ້ອງໄດ້ເອົາປະຊາຊົນນັ້ນເປັນຫຼັກ, ປຸກລະດົມປະຊາຊົນນັ້ນ ໃຫ້ປະຊາຊົນນັ້ນໄດ້ຮ່ວມ, ເຂົາເຈົ້າຮູ້ ເຂົາເຈົ້າຮ່ວມ ເຂົາເຈົ້າເຮັດ. ໂຄງການແກ້ໄຂບັນຫາຄວາມທຸກຍາກ ໄດ້ຮັບການຈັດຕັ້ງປະຕິບັດຢ່າງເຂັ້ມແຂງ ໃຫ້ຄອບຄົວທີ່ນອນຢູ່ໃນກຸ່ມເປົ້າໝາຍ ແລະ ນອກເປົ້າໝາຍ, ພ້ອມທັງຄອບຄົວທີ່ມີເກນໄດ້ຮັບການຊ່ວຍເຫຼືອ, ລວມທັງໝົດ 77 ຄອບຄົວ, ເຊິ່ງທັງໝົດນີ້ໄດ້ຮັບການລົງທຶນເພື່ອພັດທະນາການຜະລິດ ແລະ ຍົກລະດັບຄຸນນະພາບຊີວິດຂອງຄອບຄົວ, ເພື່ອສ້າງການປ່ຽນແປງໃຫ້ເປັນບາດກ້າວໃໝ່ໃນການຜະລິດ, ຊຸກຍູ້ການປັບປຸງໂຄງສ້າງເສດຖະກິດກະສິກຳ ຕາມແນວທາງການຜະລິດເຊື່ອມໂຍງກັບຕະຫຼາດ, ຍົກລະດັບຄຸນນະພາບຊີວິດທາງວັດຖຸ ແລະ ຈິດໃຈຂອງປະຊາຊົນໃຫ້ດີຂຶ້ນ. ໄລຍະທີ່ພວກເຮົາໂລມາຄຳມີສ່ວນຮ່ວມກັບການຈັດຕັ້ງຫັ້ນ ໃນການລ້າງຄວາມທຸກຍາກຂອງສອງບ້ານ ຄຳປະແໜ ປາກ້ວຍ ແລ້ວກະ 27 ຄອບຄົວເປົ້າໝາຍທີ່ຄົນຂໍທານໃນເບື້ອງຕົ້ນນັ້ນ ເປັນເວລາ 8 ເດືອນເນາະ, ມາຮອດນີ້ກະ 8 ເດືອນເຕັມໆເນາະ, ກະເຫັນວ່າປະຊາຊົນກະເຂົ້າໃຈ ແລ້ວກະໃຫ້ຄວາມຮ່ວມໄມ້ຮ່ວມມືທີ່ດີເນາະ. ເຂົາເຈົ້າກະເມື່ອໄດ້ຮັບການຊ່ວຍເຫຼືອຫຼາຍໆດ້ານ ເພື່ອເອື້ອອຳນວຍໃນການຈັດຕັ້ງປະຕິບັດໂຄງການຫັ້ນ ເປັນເງື່ອນໄຂໃຫ້ເຂົາເຈົ້າຫັ້ນໄດ້ມີເງື່ອນໄຂໄດ້ເຂົ້າຮ່ວມເນາະ. ຈັ່ງຊັ້ນນະ ພວກເຮົາຫັ້ນໃຫ້ທັງວັດຖຸສິ່ງຂອງ ໃຫ້ທັງແນວຄວາມຄິດເດ້ເນາະ. ຈັ່ງຊັ້ນ ເລື່ອງການອະທິບາຍ ເລື່ອງການແນະນຳ ການທີ່ບໍ່ຮູ້ ການທີ່ເຮັດບໍ່ເປັນ ຈັ່ງຊັ້ນເດ້ເນາະ, ອັນນັ້ນພວກເຮົາຕ້ອງຍອມຮັບ. ມາຮອດມື້ນີ້ກໍພວກເຮົາກໍສາມາດປະເມີນໄດ້ວ່າ ປະຊາຊົນນັ້ນມີຄວາມຂະຫຍັນຂັນແຂງ, ຍັງມີແຕ່ສ່ວນນ້ອຍໆ ທີ່ວ່າ ຄືພວກເຮົາເຄີຍເອີ້ນເຂົາເຈົ້າວ່າຄົນຂີ້ຄ້ານ ສຳລັບພວກຂໍທານລະເຫັນຢູ່ໃສລະ, ແຕ່ຂ້າພະເຈົ້າມັນນ້ອຍໆ ຂ້າພະເຈົ້ານ້ອຍໆ ກໍຈະໄດ້ຍິນພໍ່ແມ່ເວົ້າ ບ້ານເມືອງສັງຄົມກໍເວົ້າວ່າ ໂອ້ຍ ຢ່າໃຫ້ເຂົາພວກນີ້ ພວກຄົນຂີ້ຄ້ານ, ໃຫ້ເຂົາແລ້ວກໍຍັງບອກວ່າ ເອົ້າ ເມືອລະໄປເຮັດໄປສ້າງເດີ ພວກເຈົ້າພວກຂີ້ຄ້ານ ຈັ່ງຊັ້ນນະ. ແຕ່ຄວາມຈິງກໍຖືກເນາະ, ໂດຍເວົ້າລວມໆກັນແນວນັ້ນແຫຼະ. ທີ່ແທ້ລະຄວາມຂີ້ຄ້ານມັນມາຈາກໃສ ຈັ່ງຊັ້ນ ເຮົາບໍ່ໄດ້ນຳເບິ່ງ ຈັ່ງຊັ້ນນະ. ມາຮອດມື້ນີ້ນະ ພວກເຮົາກໍດີໃຈເດ້ທີ່ປະຊາຊົນນີ້ສ່ວນໃຫຍ່ ສ່ວນຫຼາຍແຫຼະ ເຫັນວ່າຄວາມຂະຫຍັນຂັນແຂງນີ້ສູງ ດ້ານເລື່ອງຫຼັກການລະບຽບການຕ່າງໆ ໃນເງື່ອນໄຂຕ່າງໆເນາະ ແລະ ແຮງງານຂອງເຂົາເຈົ້າ ກະຊິບໍ່ມີຫຍັງຊິວ່າພໍຫຍຸ້ງຍາກເດ້ເນາະ ເພາະວ່າເຂົາມີພື້ນຖານການຜະລິດເດ້ເນາະ ມີສວນເປັນຂອງເຂົາແລ້ວ ເຂົາກະປູກຫຍັງເຂົາກະໄດ້ຂາຍຈັ່ງຊັ້ນເດ້ເນາະ ຜົນປະໂຫຍດຕິດພັນກັບເຂົາ. ຕໍ່ກັບການຜະລິດພືດຜັກຂອງປະຊາຊົນ, ທາງຂະແໜງສົ່ງເສີມ ແລະ ພັດທະນາສິນຄ້າ, ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ໄດ້ເຂົ້າມາຕິດຕາມ ພ້ອມວາງແຜນດ້ານການຕະຫຼາດໃຫ້ແກ່ເຂົາເຈົ້າຕື່ມອີກ. ອັນນີ້ກໍເປັນທິດຊີ້ນຳຂອງທາງຫົວໜ້າພະແນກອຸດສາຫະກຳການຄ້າ ຫຼືວ່າແມ່ນຂະແໜງສົ່ງເສີມ ແລະ ພັດທະນາສິນຄ້າເນາະ. ໂດຍຫຼັກໆຂອງຂະແໜງຂອງຂ້າພະເຈົ້ານີ້ກໍແມ່ນຮັບຜິດຊອບວຽກງານສົ່ງເສີມເນາະ ໜຶ່ງເມືອງໜຶ່ງຜະລິດຕະພັນ ໂອດອບຫັ້ນເນາະ ແລະ ນອກຈາກນັ້ນພວກຂ້າພະເຈົ້າກໍຍັງຮັບຜິດຊອບວຽກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ. ຫຼັກໆແລະ ຢາກມາເບິ່ງວ່າຜົນຜະລິດຂອງປະຊາຊົນທັງສອງບ້ານນີ້ນະ ແມ່ນມີຄວາມອາດສາມາດເປັນໄປໄດ້ແນວໃດ ຄືຈະນຳເຂົ້າໄປສູ່ຕະຫຼາດທີ່ກວ້າງຂຶ້ນກວ່າເກົ່າເນາະ. ໂດຍສະເພາະປັດຈຸບັນນີ້ພວກຂ້າພະເຈົ້າໄດ້ເປີດຕະຫຼາດຜັກສະອາດ ຫຼືວ່າຜັກປອດສານພິດ ຢູ່ທີ່ເມືອງໄກສອນພົມວິຫານຫັ້ນເນາະ ໂດຍສົມທົບກັບບັນດາໂຄງການທີ່ໃຫ້ການຊ່ວຍເຫຼືອຂອງສະມອນໂຮນເດີ ຂອງອີຟັດເນາະ ທີ່ເພິ່ນໃຫ້ການຊ່ວຍເຫຼືອໄລຍະຜ່ານມາຫັ້ນເນາະ ແລະ ພວກເຮົານີ້ຈະແມ່ນຊ່ວຍເພິ່ນທາງດ້ານການຕະຫຼາດເນາະ ການຕະຫຼາດ ໂດຍຈະເປີດຂາຍເນາະ ໃຫ້ກຸ່ມຕ່າງໆຫັ້ນມາເປີດຂາຍຜັກປອດສານພິດ ຢູ່ທີ່ສູນການຄ້າສະຫວັນໄອເຕັກຫັ້ນ. ເຮົາມາຈະເບິ່ງວ່າການປັບປຸງເນື້ອທີ່ການຜະລິດຫັ້ນ ແລະ ມັນຈະໄດ້ມາດຕະຖານຕາມທີ່ພະແນກກະສິກຳ ຫຼືວ່າກະຊວງກະສິກຳລະບຸໄວ້ບໍ່. ເຮົາມາເບິ່ງວ່າຄວາມເປັນຈິງຫັ້ນວ່າ ປະຊາຊົນເຮົານີ້ລິເລີ່ມໄດ້ດີສ່ຳໃດ. ຖ້າວ່າມັນຖືກໄດ້ມາດຕະຖານແລ້ວເນາະ ພວກເຮົາຈະເອົາ ມີການຫຸ້ມຫໍ່ທີ່ດີເນາະ ມາຝຶກອົບຮົມໃນການຫຸ້ມຫໍ່ທີ່ດີເນາະ. ຫຼັງຈາກເຂົາເອີ້ນວ່າ post harvest ນັ້ນ ຫຼັງຈາກເກັບກ່ຽວແລ້ວ ເຮົາຊິມາເຮັດແນວໃດ ຫຸ້ມຫໍ່ໃຫ້ມັນໄດ້ມາດຕະຖານສາກົນ ເພື່ອເອົາເຂົ້າໄປວາງຈຳໜ່າຍປະຈຳເລີຍຢູ່ທີ່ຕະຫຼາດ ສູນການຄ້າສະຫວັນໄອເຕັກຫັ້ນ. ບັນຫາຂອງຄົນຂໍທານ ນັບວ່າເປັນບັນຫາທີ່ສຳຄັນທີ່ທຸກຄົນ ທຸກພາກສ່ວນຕ້ອງຮ່ວມມືກັນແກ້ໄຂ, ໂດຍຕ້ອງກຳຈັດຂະບວນການເຫຼົ່ານີ້ໃຫ້ໝົດໄປ. ໃນຂະນະດຽວກັນ ກໍຕ້ອງໄດ້ສ້າງເງື່ອນໄຂໃຫ້ກຸ່ມຄົນທຸກຍາກໄດ້ມີວຽກເຮັດງານທຳ ແລະ ຊ່ວຍເຫຼືອຕາມຄວາມສົມຄວນ. ໂດຍບໍ່ແມ່ນການໃຫ້ພຽງວັດຖຸສິ່ງຂອງ ຫຼື ທຶນຮອນເທົ່ານັ້ນ, ແຕ່ຄວນສອນໃຫ້ເຂົາເຈົ້າຮູ້ ແລະ ຢືນດ້ວຍຕົນເອງໄດ້. ຜົນສຳເລັດເບື້ອງຕົ້ນໃນດ້ານການໃຫ້ຄວາມຊ່ວຍເຫຼືອແກ່ປະຊາຊົນບ້ານຄຳປາແໜ ແລະ ບ້ານປາກກ້ວຍ ເມືອງຈຳພອນ ແຂວງສະຫວັນນະເຂດ ທີ່ທາງໂຄງການລຶບລ້າງຄວາມທຸກຍາກຂອງໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ ທີ່ມອບໃຫ້ ໄດ້ສະແດງໃຫ້ເຫັນຢ່າງຈະແຈ້ງເຖິງການມີສ່ວນຮ່ວມຢ່າງຈິງຈັງຂອງພາກເອກະຊົນ ໃນການແກ້ບັນຫາຂອງສັງຄົມ ແລະ ເປັນແບບຢ່າງໜຶ່ງໃຫ້ແກ່ທຸກພາກສ່ວນຂອງສັງຄົມ ໄດ້ຮ່ວມມືຮ່ວມໃຈກັນເພື່ອພັດທະນາປະເທດຊາດຕາມແນວທາງຂອງພັກ. ກໍຄືໄດ້ເວົ້າມາໃນເບື້ອງຕົ້ນນັ້ນແຫຼະ, ທຸກພາກສ່ວນໃນສັງຄົມກໍຄວນໄດ້ຮ່ວມມືກັນໃນການລຶບລ້າງຄວາມທຸກຍາກ ເພື່ອເຮັດໃຫ້ສັງຄົມມີຄວາມສີວິໄລແບບຍືນຍົງ. ກໍນັບວ່າໂຊກດີຂອງຄົນລາວທີ່ເກີດມາໃນພື້ນແຜ່ນດິນອັນອຸດົມສົມບູນຕອນນີ້, ແຕ່ຄວາມອຸດົມສົມບູນນັ້ນບໍ່ອາດຍືນຍົງໄດ້ ຖ້າພວກເຮົາບໍ່ຮ່ວມກັນຊົມໃຊ້ຊັບພະຍາກອນຢ່າງຍືນຍົງ. ແມ່ນແຫຼະ, ຖ້າພວກເຮົາຫາກອາໄສຊັບພະຍາກອນໃນທຳມະຊາດ ກໍຈະມີມື້ບົກແຫ້ງໄດ້. ພວກເຮົາຄວນມີການຜະລິດຂຶ້ນມາຊົມໃຊ້ໂດຍຄົນເຮົາເອງ. ການຜະລິດດ້ວຍຕົນເອງນັ້ນກໍຈະເຮັດໃຫ້ມີຂຶ້ນມາຢູ່ເລື້ອຍໆ. ເຈົ້າ, ຄືດັ່ງຂອງຝາກຈາກສະຫວັນທີ່ພວກເຮົານຳມາສະເໜີທ່ານຜູ້ຊົມ, ສ່ວນໜຶ່ງກໍໄດ້ຈາກການຜະລິດ, ແຕ່ອີກສ່ວນໜຶ່ງກໍໄດ້ມາຈາກທຳມະຊາດ. ຕອນນີ້ພວກເຮົາໄປເບິ່ງພ້ອມໆກັນໃນໄລຍະເວລາຂອງຝາກຈາກສະຫວັນ. ອັນຂອງຝາກຈາກສະຫວັນມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງທີ່ຈະມາເປັນຂອງຝາກຂອງຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີ ແຕ່ເປັນສິ່ງທີ່ຫາຍາກໃຫ້ແກ່ທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ບົວເປັນພືດທົນນ້ຳ, ທັງເປັນດອກໄມ້ທີ່ມີເອກະລັກສະເພາະຕົວ, ດ້ວຍຊ່ອດອກທີ່ງົດງາມເມື່ອເວລາເບັ່ງບານເໜືອນ້ຳ. ບົວມີຫຼາຍຊະນິດ, ໃຫ້ປະໂຫຍດແກ່ຄົນເຮົາ, ທັງຫົວ, ທັງໃບ, ທັງດອກ ແລະ ທັງໝາກ. ແຂວງສະຫວັນນະເຂດມີໜອງບົວທຳມະຊາດຢ່າງຫຼວງຫຼາຍ. ໃນນີ້ ອ່າງເກັບນ້ຳຫ້ວຍສຸຍ ເມືອງຈຳພອນ ກໍມີບົວກິນໝາກທີ່ເກີດຕາມທຳມະຊາດຢ່າງຫຼວງຫຼາຍ. ໝາກບົວທີ່ເກີດຕາມທຳມະຊາດທີ່ອ່າງເກັບນ້ຳຫ້ວຍສຸຍແຫ່ງນີ້ ເປັນໝາກບົວທີ່ປອດສານພິດທັງໝົດ ແລະ ທັງມີລົດຊາດແຊບ. ໃນໝາກບົວນ້ອຍໆນີ້ ອຸດົມໄປດ້ວຍວິຕາມິນ, ເກືອແຮ່ ແລະ ມີໂປຣຕີນເປັນສ່ວນປະກອບຢູ່ເຖິງ 23%. ນອກຈາກນີ້ ໃນບົວຍັງມີສັບພະຄຸນບຳລຸງສະໝອງ, ບຳລຸງປະສາດ. ຂໍ້ສຳຄັນໃນການເລືອກໝາກບົວ ຄວນເລືອກໝາກທີ່ແກ່ພໍດີ ເພາະຈະໄດ້ໃນບົວທີ່ໃຫຍ່ອ່ອນນຸ້ມ ແລະ ຈະໄດ້ຄວາມຫອມ, ຫວານ, ມັນ, ມາຫຍ້ຳກິນຫຼິ້ນແຊບແບບທຳມະຊາດ. ໝາກບົວມີຂາຍຕາມທ້ອງຕະຫຼາດທົ່ວໄປ, ພ້ອມທັງມີການເກັບມາຂາຍໃໝ່ໆ ທີ່ແຫຼ່ງທ່ອງທ່ຽວຫ້ວຍສຸຍ ຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດ. ອັນຂອງຝາກຈາກສະຫວັນນັ້ນມີບໍ່ອຶດ, ດັ່ງພີ່ນ້ອງຜູ້ໄທເພິ່ນເວົ້າວ່າມີແພະ, ແຕ່ວ່າເວລາໃນການນຳສະເໜີຂອງເຮົາຊ້ຳພັດມີໜ້ອຍ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ກໍຈະຮູ້ຈັກວ່າມີຫຍັງແດ່ທີ່ຄວນຈະຊື້ເປັນຂອງຝາກຂອງຕ້ອນໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ແລະ ກໍຫ່ວງໃຍ. ແຕ່ຖ້າໃຜບໍ່ມີໂອກາດໄດ້ມາສະຫວັນນະເຂດກໍບໍ່ເປັນຫຍັງທ່ານຜູ້ຊົມ, ທ່ານສາມາດສຳຜັດສະຫວັນນະເຂດໄດ້ດ້ວຍສາຍຕາ ກັບໄລຍະເວລາຂອງລາຍການສະຫວັນທີວີ ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາຊ່າງຜ່ານໄປໄວແທ້ໆເນາະທ່ານຜູ້ຊົມ, ມາຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກພຽງພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ບັນດາທ່ານມີພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍຈະໄດ້ກັບມາພົບກັນອີກນະທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກ ເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.